ດຄລິບເປີດພາບມາ ພົບພໍ້ກັນຄືເກົ່າພີ່ນ້ອງເອີຍເນາະ ຕອນເຊົ້າໆ ພີ່ນ້ອງເອີຍ. ວັນນີ້ກໍຕື່ນແຕ່ເຊົ້າ ຊິເອົາຂຽດຂຶ້ນໄປສົ່ງເມຍພີ່ນ້ອງເນາະ ຢູ່ບ້ານເອພຸ້ນແຫຼະພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າເປັນທາງຕ່າງປະເທດເນາະພີ່ນ້ອງ. ມື້ນີ້ກໍມາກັບຫຼານພີ່ນ້ອງ ເບິ່ງບັນຍາກາດຕອນເຊົ້າໆ ເບິ່ງ ອໍ ແດດກຳລັງອອກພີ່ນ້ອງເນາະ ມາກັບຫຼານພີ່ນ້ອງ ນ້ອງອຸດພີ່ນ້ອງ. ສະບາຍດີນ້ອງອຸດ. ໂດຍ ສະບາຍດີ. ມາກັບນ້ອງອຸດພີ່ນ້ອງ ຫຼານນ້ອຍເນາະ ທີ່ເພິ່ນພາເພິ່ນຂຶ້ນບ້ານເອມື້ນີ້ ຊິໃຫ້ເພິ່ນຈັບກ້ອງໃຫ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ຈັ່ງໃດກໍດຽວໄປລໍຕິດຕາມ ແລະ ຮັບຊົມນຳກັນພີ່ນ້ອງ ຢູ່ທາງບ້ານເອແຫຼະ. ໄປ ເອົາ ຈັບກ້ອງ ໃຫ້ຫຼານຈັບກ້ອງພີ່ນ້ອງ ຂີ່ລົດຈັກຫ່າງໆເຮົານີ້ແຫຼະພີ່ນ້ອງເອີຍເນາະ. ອ້າວ ໂອ້ ຮູ້ຈັກເຕັກນິກມັນກໍບໍ່ໄດ້ ລົດນີ້ເນາະ ມັນດີດ. ເອົາ ພີ່ນ້ອງເອີຍ ໄປ ເດີນທາງພຸ້ນແຫຼະ ປາຍທາງກະບ້ານເອພຸ້ນແຫຼະພີ່ນ້ອງ. ຈັບດີໆເດີກ້ອງເຮົາ ຄ່ອຍໄປເອົາ ມາກັບຫຼານພີ່ນ້ອງ ເດີນທາງ. ໂອ້ ເສັ້ນທາງນີ້ກະຄ່ອຍໄປ ຄ່ອຍໄປ ລົມເຂົ້າໄມພີ່ນ້ອງ ຈັກໄດ້ຍິນຈັກບໍ່ໄດ້ຍິນແຫຼະເນາະ ຄັນບໍ່ໄດ້ຍິນກະຂໍໂທດຂໍອະໄພເດີພີ່ນ້ອງເດີເນາະ. ເຮົາກະເອົາຂຽດນ້ອຍພີ່ນ້ອງ ຂຽດນ້ອຍ ເພາະວ່າວັນນີ້ໄປການຂຽດມື້ຄືນນີ້ເນາະ ໄດ້ເຂົ້າແກງພີ່ນ້ອງເອີຍ ກະເລີຍຊິເອົາຂຶ້ນໃຫ້ທາງເມຍພີ່ນ້ອງເອີຍເນາະ ເພາະວ່າເພິ່ນລົງມາກະສອງມື້ສາມມື້ແລ້ວພີ່ນ້ອງ ລົງມາຫຼິ້ນ ແລ້ວກະການຂຽດ ໄດ້ເຂົ້າແກງກະຊິເອົາຂຶ້ນໃຫ້ເພິ່ນພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ລໍຕິດຕາມ ແລະ ຮັບຊົມນຳກັນພີ່ນ້ອງ. ແດດກຳລັງອອກພີ່ນ້ອງເອີຍ ເສັ້ນທາງນີ້ເຢັນແດ່ພີ່ນ້ອງເອີຍເນາະ ເພາະວ່າເປັນຕອນເຊົ້າ ຖ້າວ່າເປັນຕອນທ່ຽງກະຊິຮ້ອນພີ່ນ້ອງເອີຍ ເພາະວ່າຊ່ວງນີ້ກະລະດູຮ້ອນເນາະ. ມານີ້ກະເລີຍຂຶ້ນແຕ່ເຊົ້າ ຖ້າວ່າຂຶ້ນສວຍໆແດ່ຈັກໜ້ອຍກະຄົງຊິຂຶ້ນບໍ່ໄດ້ພີ່ນ້ອງເອີຍ ແດດມັນຮ້ອນແຮງ. ລົມກະອາດຊິເຂົ້າໄມແດ່ເດີພີ່ນ້ອງເດີເນາະ ຖ້າຫາກວ່າສຽງບໍ່ດີອີ່ຫຍັງກະຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໃຫ້ນ້ອງອຸດຈັບກ້ອງໃຫ້ພີ່ນ້ອງເນາະ ອັນນີ້ຈັບບໍ່ໄດ້ ຂັບລົດ. ໂອ້ ບັນຍາກາດຕອນເຊົ້າພີ່ນ້ອງ ນີ້ແຫຼະ ບັດຢູ່ບ້ານນອກບ້ານນາເຮົາເນາະພີ່ນ້ອງ ກະຊິມີປະມານນີ້ແຫຼະເນາະ. ມາຕາມພີ່ນ້ອງເອີຍ ໂອ້ ມື້ກີ້ນີ້ລົດພີ່ນ້ອງເອີຍ ລົດໃຫຍ່ໄປ ແລ້ວກະມີຄວັນພີ່ນ້ອງເອີຍ ກະເລີຍຈອດ. ໂອເຄພີ່ນ້ອງເອີຍ ມາແລ້ວກະຊິຍິງຍາວພຸ້ນແຫຼະ. ຕອນນີ້ກະກຳລັງຮອດຢູ່ບ້ານນາໂພພີ່ນ້ອງເນາະ ນາໂພໃຫຍ່ ທາງນາໂພໃຫຍ່. ພີ່ນ້ອງເອີຍ. ຖ້າໃຜມີລົດໃຫຍ່ກໍຄືຊິເອົາປຽບກັນໄປນີ້ແຫຼະ ພີ່ນ້ອງເນາະ. ຢູ່ແຖວບ້ານນອກບ້ານນາເຮົາ ເພິ່ນມີລົດໃຫຍ່ ເຮົາມີລົດຈັກຫ່າງໆໄປນີ້ກໍໄດ້ກິນແຕ່ຄອນຫັ້ນແຫຼະ ພີ່ນ້ອງເນາະ. ຖ້າເພິ່ນມີລົດໃຫຍ່ກໍບໍ່ມີຂີ້ຝຸ່ນດອກ ພີ່ນ້ອງເອີຍເນາະ ເພາະວ່າເພິ່ນຢູ່ຂ້າງໃນ ເຮົາຢູ່ຂ້າງນອກ ເພິ່ນຈະເອົາປຽບເຮົາໜ້ອຍໜຶ່ງ. ຕອນນີ້ກຳລັງຊິຮອດວັດ ພີ່ນ້ອງເອີຍເນາະ ຮອດວັດເສັ້ນທາງບ້ານນາໂພ. ນີ້ແຫຼະພີ່ນ້ອງ ຢູ່ບ້ານນອກບ້ານນາເຮົາ. ອັນນີ້ກໍຈະເປັນເສັ້ນທາງ ທາງເຂົ້າບ້ານແຟນຂອງບ່າວເນດ ພີ່ນ້ອງເນາະ. ເຂົ້າລົດມາຊົມກັບຊ່ອງຄົນດັງນະ ເຮືອນຄົນດັງ ບ່າວມານ Channel ພີ່ນ້ອງ. ເພິ່ນຫາຖ່າຍຄລິບ ພີ່ນ້ອງ. ໂອ້ ບັນຍາກາດແຖວນີ້ຄັກ ພີ່ນ້ອງ. ເຢັນໆ. ຕອນເຊົ້າອາກາດກໍຊິເຢັນແດ່ພີ່ນ້ອງເນາະ. ອາຍາ ໂອ້ ບັນຍາກາດແຖວນີ້ພີ່ນ້ອງ ດີດີເນາະ. ມາທາງນີ້ ເບິ່ງບັນຍາກາດ ເລາະຊົມເບິ່ງວິວບັນຍາກາດຕອນເຊົ້າໆ ພີ່ນ້ອງເອີຍເນາະ. ຢູ່ບ້ານນອກບ້ານນາເຮົາ ກໍຊິມີປະມານນີ້ແຫຼະ. ອາຍາ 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 ເອີຍ ທາງກັນພີ່ນ້ອງເອີຍ ມີແຕ່ຂີ້ຝຸ່ນໃນຊ່ວງຍາມນີ້ພີ່ນ້ອງເອີຍ. ຄັນຍາມຝົນກໍມີແຕ່ຂີ້ຕົມພີ່ນ້ອງເອີຍ ທາງເຂົ້າ ເສັ້ນທາງເຂົ້າເດີພີ່ນ້ອງເດີ. ດຽວວັນນີ້ຈະຂໍໂຕຈົບຄລິບກ່ອນພີ່ນ້ອງເອີຍເນາະ. ກໍໃກ້ຈະຮອດບ້ານແລ້ວພີ່ນ້ອງ ມື້ນີ້ກໍຊິບໍ່ຖ່າຍແລ້ວ ຕອນນີ້ມື້ນີ້ກໍຊິປິດຄລິບກ່ອນ. ໂອເຄພີ່ນ້ອງເນາະ ຕອນນີ້ກໍບໍ່ໄດ້ ກໍຊິຂໍໂຕລາຈົບຄລິບໄປກ່ອນເດີພີ່ນ້ອງ. ພົບພໍ້ກັນຄລິບໃໝ່ພີ່ນ້ອງເອີຍເນາະ. ໂອ້ ໂຕ ຊົງຜົມເອີຍ ພີ່ນ້ອງເອີຍ ຕື່ນແຕ່ເຊົ້າ ຊົງຜົມກໍບໍ່ຄ່ອຍໄດ້ຫວີປານໃດພີ່ນ້ອງເອີຍ ຂັບລົດມັນກໍເລີຍແບບຂັດໄປຂັດມາເນາະພີ່ນ້ອງເນາະ ເສັ້ນຜົມ ເພາະວ່າຕື່ນແຕ່ເຊົ້າໆ ເພິ່ນກໍບໍ່ໄດ້ຫວີຜົມ ອາບນ້ຳຫຍັງກໍມາເລີຍພີ່ນ້ອງ. ເອົາ ໂອເຄພີ່ນ້ອງ ຈັ່ງໃດກໍລໍລຸ້ນລໍຊົມນຳກັນຄລິບໜ້າເດີພີ່ນ້ອງເດີເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ບ່າວເນດແດ່ເດີພີ່ນ້ອງເດີເນາະ. ສຳລັບຄລິບນີ້ບ່າວເນດຂໍຕົວລາໄປກ່ອນພີ່ນ້ອງເອີຍເນາະ. ກໍໄວ້ພົບພໍ້ກັນຄລິບໜ້າ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໂອເຄພີ່ນ້ອງ ບາຍບາຍເນາະ.